ໂດຍ ໂດຍ ໄມ່ ພາກັນກິນອີ່ຫຍັງນ້ອງຫັ້ນ? ກິນເຂົ້າເດີ ກິນເຂົ້າບໍ່? ໂອ້ ລວກໝີ່ບໍ່? ມາເດີ ມາເດີ ອີ່ມແຮງແລ້ວ ລວກໝີ່ກັບ ໂດຍ ໂດຍ ອອມຫຍັງຫະ? ກິນເຂົ້າກັບລວກໝີ່ ອັນນັ້ນບໍ່ ອອມໄກ່ ອອມໄກ່ ແຊບບໍ່ ບະໝີ່? ຫິວເຂົ້າບໍ່? ມື້ນີ້ກະມາຫາບ້ານນ້ອງນ້ອຍນ້ອງໃໝ່ອີກ ພີ່ນ້ອງເອີຍ ມາລອບຄ່ຳມື້ນີ້ເນາະ. ມາຕິດຕາມເບິ່ງການເຄື່ອນໄຫວຂອງເຮືອນນ້ອງນ້ອຍເພິ່ນວ່າໄປຮອດຂັ້ນໃດແລ້ວ ພີ່ນ້ອງເອີຍ. ຖືວ່າຊ່າງເພິ່ນກະຕັດຫຼັງຄາເຮືອນແລ້ວແຫຼະ ພີ່ນ້ອງເອີຍ. ຍັງແຕ່ຖ້າສັງກະສີ ພີ່ນ້ອງເອີຍ. ຖ້າສັງກະສີແລ້ວ ແລ້ວກະຄືຊິໂອແຫຼະ ພີ່ນ້ອງເອີຍ. ຄືຊິສຳເລັດເນາະ ຂ້າງບົນ ພີ່ນ້ອງເອີຍ. ເພາະວ່າຍັງລໍຖ້າແຕ່ສັງກະສີງົບຂ້າງບົນ ພີ່ນ້ອງເອີຍ. ຖ້າແລ້ວແລ້ວກະຖືວ່າຊິໄດ້ຕໍ່ທາງຊັ້ນລຸ່ມແດ່ ພີ່ນ້ອງເອີຍ ໄດ້ປູແປ້ນ. ໂອເຄ ພີ່ນ້ອງເອີຍ ກ່ອນອື່ນກະ ປາໂທ້ ຄ່ຳມືດເດ້ເນາະ ບໍ່ຮູ້ວ່າທາງນ້ອງນ້ອຍນ້ອງໃໝ່ເພິ່ນເຮັດຫຍັງຢູ່ເນາະ. ເພາະວ່າເຫັນຂີ້ໄຟເພິ່ນ ໄຟລຸກຢູ່ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ມື້ນີ້ກະມາພ້ອມທີມງານ ມື້ນີ້ມາກັບນ້ອງສາວນິດແດ່ ພີ່ນ້ອງເອີຍ. ແລ້ວກະບໍ່ຮູ້ວ່ານ້ອງເພິ່ນຄາວຽກບໍ່ ຫຼືວ່າຈັ່ງໃດເນາະ. ຈັກໜ່ອຍຊິໄດ້ເຂົ້າໄປຫານ້ອງເພິ່ນ ພີ່ນ້ອງເອີຍ. ກ່ອນອື່ນກະຫັນໜ້າຫັນຕາມາທາງພີ້ກ່ອນເນາະ ພີ່ໆນ້ອງໆ. ກາບສະຫວັດດີສະບາຍດີເດີ ພໍ່ໆແມ່ໆ ພີ່ນ້ອງລຸງປ້າອາວອາເບິດສູ່ຜູ້ສູ່ຄົນ. ບໍ່ວ່າຊິຢູ່ໃນຝັ່ງລາວ ຝັ່ງໄທ ຫຼືຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວໜູນາ ພີ່ນ້ອງເອີຍ. ລອບຄ່ຳເນາະ ມື້ນີ້ມາອັບເດດນ້ອງນ້ອຍນ້ອງໃໝ່. ມາຊ່ວງທ່ຽງກະຢ້ານວ່າບໍ່ພໍ້ນ້ອງເພິ່ນ ພີ່ນ້ອງເອີຍ. ມື້ນີ້ກະມານຳກັນກັບນ້ອງສາວນິດມື້ນີ້. ສະບາຍດີນ້ອງສາວນິດ. ໂດຍ ສະບາຍດີ. ມື້ນີ້ມາບ້ານນ້ອງນ້ອຍລອບຄ່ຳເນາະ. ໂດຍ. ບໍ່ຮູ້ວ່ານ້ອງເພິ່ນຍັງເຮັດອີ່ຫຍັງຢູ່ຂ້າງໃນເນາະ. ໂດຍ. ເຫັນແຕ່ເພິ່ນດັງໄຟຢູ່. ໂດຍ. ບໍ່ທັນໄດ້ເຂົ້າໄປຫາ. ແມ່ນ ນ້ອງນ້ອຍ ນ້ອງໄໝ ຫຼືວ່ານ້ອງແອມເນາະ. ໂດຍ. ໂອເຄ ພີ່ນ້ອງເອີຍ. ລົມເນາະມື້ນີ້. ໂດຍ ໜາວ. ມື້ນີ້ໜາວ ພີ່ນ້ອງເອີຍ. ແມ່ນ ຢູ່ບ້ານສະໜິດໜາວແຮງເລີຍ. ສະໜິດຍັງໃສ່ຊຸດອຸ່ນໆເລີຍ ພີ່ນ້ອງເອີຍເນາະ. ສັ່ນຢູ່ ສັ່ນຢູ່ ສັ່ນເຊັນໆ ພີ່ນ້ອງເອີຍເນາະ. ໜາວແຮງ ກອດເອິກ. ໂດຍ. ມາຫາຖ່າຍຄລິບກໍກອດເອິກ ພີ່ນ້ອງເອີຍ. ໂດຍ. ໂດຍ ເພາະວ່າຊ່ວງນີ້ໜາວແຮງ ເຂດລາວໃຕ້ເຮົາ ພີ່ນ້ອງເນາະ. ທາງນີ້ມືດຕື້ໆແລ້ວເນາະ 5 ໂມງກໍໄດ້ເນາະ ສະໜິດເນາະ. ໂດຍ. ທ້ອງຟ້າລອບຄ່ຳ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ມື້ນີ້ກະມາພົບພໍ້ກັບທີມງານມື້ນີ້ເນາະ. ຢູ່ທີ່ບ້ານນ້ອງແອມ ຫຼືວ່າບ້ານນ້ອງໃໝ່. ສະບາຍດີ. ໂດຍ. ໂດຍ. ໄມ່ ພາກັນກິນອີ່ຫຍັງນ້ອງຫັ້ນ? ກິນເຂົ້າເດີ ກິນເຂົ້າບໍ່? ໂອ້ ລວກໝີ່ບໍ່? ມາເດີ ມາເດີ ອີ່ມແຮງແລ້ວ ລວກໝີ່ກັບ ໂດຍ ໂດຍ ອອມຫຍັງຫະ? ກິນເຂົ້າກັບລວກໝີ່ ອັນນັ້ນບໍ່ ອອມໄກ່ ອອມໄກ່ ກັບອັນເຫັດ. ໂອ້ ຊີມເບິ່ງບໍ່ຕູນ ກິນແລ້ວບໍ່? ກິນແລ້ວ ຄືບໍ່ເຫັນ ຄືເຫັນກິນແຕ່ໝີ່ນະ. ອອມໄກ່ໃສ່ເຫັດເຂັມເນາະ. ຫຼາຍເດ້ ກິນຖ້ວຍໜຶ່ງ. ໂດຍ ບໍ່ຕູນກິນໝີ່ ບໍ່ມາກິນກັບເຂົ້າຊັ້ນດອກ. ໂດຍ. ບໍ່ເຈັບໄດ້ເບິດ ຕ້ອງມີເຂົ້າ ບໍ່ມີເຂົ້າບໍ່ໄດ້. ມັນລຶ້ງແລ້ວນະ ເຮົາຢູ່ກັບໂຮງຮຽນແຕ່ກີ້ແບບກິນໝີ່ແລ້ວບໍ່ມີເຂົ້າກິນ. ຕອນບໍ່ຕູນຮຽນກິນບໍ່ເຂົ້າເຊົ້າ? ເຂົ້າເຊົ້າ ມັນຂຶ້ນກັບອັນຄວາມຢາກເຮົາ. ມາ ໂດຍ ມັນຂຶ້ນກັບຄວາມຢາກ. ສະບາຍດີເດີນ້ອງໃໝ່. ໜາວບໍ່ລະ? ໂອ້ ຄືບໍ່ໃສ່ເສື້ອໃຫຍ່ ເສື້ອແຂນຍາວເລີຍ ມັນເດິກຈັ່ງຊີ້ ອາກາດໜາວຈັ່ງຊີ້. ເອົາເສື້ອໃຫຍ່ມາຕຶງໃສ່ດູແລະ. ໂດຍ ໂອ້ ຂອບໃຈເດີບ່າວຕູນ. ຈັ່ງໃດລະບັດນີ້ ບໍ່ເປັນໃສ່ເດ້ບ່າວຕູນ. ສຽບທາງຫຼັງ ຈ້ຳໄມ້ກ່ອນຕິ. ອາກາດແຮງເຢັນເນາະ ເດິກຈັ່ງຊີ້ແລ້ວກະ ມາ ມາກິນເຂົ້າ ປີໃໝ່ເນາະ ກຳລັງມາພົບທີມງານ ບ່າວຕູນ ບ່າວເຈັບມື້ນີ້ເນາະ ຫຼັງປີໃໝ່. ບ່າວເຈັບຍັງສາກໂທລະສັບຢູ່ບໍ່? ແມ່ນບໍ່ ໂທລະສັບ ແມ່ນບໍ່? ໄຟຊິເບິດແລ້ວກໍຕ້ອງໄດ້ສາກ. ໂອ້ ຂອງເຮົາກໍຄືກັນ ນີ້ເດ້ ສາຍສາກ ຖືກັນບໍ່? ຖືກັນ ລຸ້ນດຽວກັນ ແມ່ນແຕ່ວ່າ ຖືນີ້ກໍ ຂອງສີກໍບໍ່ໄດ້ມັກເລີຍພີ່ນ້ອງ. ບໍ່ ໂດຍ ສົບບໍ່ຖື. ຂໍອະນຸຍາດຫຼິ້ນໂທລະສັບເດີພີ່ນ້ອງເອີຍ. ໂດຍ ເຊັກເບິ່ງກ່ອນ ເພິ່ນວ່າຈັ່ງໃດແດ່. ແຊບບໍ່ ບ່າວມິກ? ຫິວເຂົ້າບໍ່? ຫິວແລ້ວ. ໄຂ່ຍັງອີກໜ້ອຍໜຶ່ງ. ໄຂ່ ແມ່ນແລ້ວຫັ້ນ ໄຂ່ຍັງໃນກອງຫັ້ນ. ເອົາໄໝ? ຈຸ່ມນ້ຳລອງມືອອກມາທາງພີ້ຕິ ນ້ອງເພິ່ນນັ່ງກິນເຂົ້າ. ໂອເຄ ເວົ້າໄວ້ທາງ ເປັນຄັ້ງແລກເນາະ ທີ່ວ່າບ່າວເຈັບມາກິນເຂົ້າຢູ່ບ້ານນ້ອງໃໝ່ ຂອງປີເນາະ. ບໍ່ໄດ້ແມ່ນຄັ້ງແລກເດ້ ຄັ້ງແລກຂອງປີ ຂອງປີເນາະ ຄັ້ງແລກຂອງປີ 2026. ບ່າວຕູນໃນຄັ້ງແລກຂອງຊີວິດ. ແມ່ນບໍ່? ໂດຍ. ໂອ້ ຄັ້ງແລກໃນຊີວິດເລີຍໄດ້ມາກິນ. ຖືວ່າເປັນໂອກາດທີ່ວ່າດີທີ່ສຸດເນາະ ຂອງປີ 2026 ສົມວ່າປີຄູ່ເນາະ ບ່າວຕູນເນາະ. ແມ່ນບໍ່ ປີຄູ່ບໍ່? ປີຄູ່ 2026. ຫວັງວ່າຊິໄດ້ຄູ່ ຫວັງວ່າ ໂດຍ ແມ່ນ ຫວັງວ່າຊິໄດ້ຄູ່ ຄູ່ເມຍ ຈັກແມ່ນຄູ່ຜູ້ໃດເນາະ ບ່າວຕູນນີ້ບໍ່? ໃຜ? ຫຼືວ່າບ່າວເຈັບບໍ່? ແນວໃດ? ປີຄູ່ເດ້ປີນີ້. ບ່າວຕູນນັ້ນແຫຼະ ມາ ມາ ມາແລ້ວ ມາແລ້ວ ໜາວ ບໍ່ໜາວບໍ່? ກິນຄືຢາກເນາະ ບ່າວເຈັບເນາະ ກິນຄືຢາກເນາະ ຢາກອີ່ຫຼີ ກິນນ້ອງເດີມ ກິນເຂົ້າເຊົ້າ ບ້ອງ ຄົນ ບ່າວຕູນ ກິນເຂົ້າເຊົ້າບໍ່? ເຂົ້າເຊົ້າ ແມ່ນ ເຮົາກິນແຕ່ເຂົ້າເຊົ້າ ໄປສົ່ງແມ່ໆຂຶ້ນລົດ ແລ້ວກໍໄດ້ໄປກິນເຂົ້າເຊົ້າແຄມທາງ ປະມານສວຍແລ້ວເຮົາກິນ ປະມານ 10 ໂມງ ປະມານ 10 ໂມງໄປກິນເຂົ້າຢູ່ຫັ້ນ ໂດຍ ເລີຍໄດ້ເດີນທາງອອກມານີ້ເລີຍ. ຖືວ່າມາຮອດນີ້ຈັກໂມງ? ຮອດນີ້ບໍ່ຮູ້ຈັກໂມງ 4 ໂມງ 5 ໂມງລະ ບໍ່ ຕອນມາບໍ່? ຕອນມາເດ້ ຕອນມາກໍປະມານ 4 ໂມງ ອະ 4 ໂມງ ຕອນມາແຕ່ບ້ານ ອໍ ປະມານ 1 ໂມງ 2 ໂມງ ພໍດີເພື່ອມາຮອດພີ້ເນາະ. ແມ່ນ ມາຮອດນີ້ແຫຼະໜຶ່ງ ຮອດນີ້ກ່ອນ ແລ້ວກໍມາເບິ່ງແບບນ້ອງໆບໍ່ວ່າງຫັ້ນນະ ໂດຍໆ ເພາະວ່າທີມງານເຮົາກຳລັງອັບເດດຢູ່ ກໍເລີຍວ່າ ໂດຍ ໂອເຄ ເຮົາໄປທາງນັ້ນ ເພື່ອເປັນການບໍ່ເສຍເວລາ ໂອ້ ແລ້ວກໍມາພີ້ ກໍບໍ່ທັນຄືເກົ່າ ຄ່ຳກ່ອນນະ ຄ່ຳກ່ອນ ໂດຍ ບໍ່ໂກະ ມານີ້ກໍບໍ່ໂກະຍັງຢູ່ ຍັງຖ່າຍຄລິບຢູ່ ກໍເລີຍນັ່ງພັກອີກ ກິນເຂົ້າ ເຮັດແນວກິນແນວຢາກ. ໂອ້ ຖືວ່າບ່າວໂກເພິ່ນມາກ່ອນບໍ່? ໂດຍ ເພິ່ນມາກ່ອນ ມາກ່ອນ ມາແຕ່ເຊົ້າລະ ບ່າວໂກມາແຕ່ເຊົ້າບໍ່? ມາແຕ່ເຊົ້າບໍ່? ເຊົ້ານີ້ປະມານເຊົ້າເທົ່າໃດ ຈັກໂມງ? ປະມານ ທ່ຽງໆ ປະມານນັ້ນເນາະ. ພໍດີເຮົາມາທາງນີ້ ພໍດີເຫັນບ່າວໂກກຳລັງອັບເດດຢູ່ ເຮົາກໍເລີຍໄປທາງລຸ່ມ ໂດຍ ກັບມານີ້ອີກ ບ່າວຕູນຊິອັບເດດອີກ ແຕ່ວ່າບ່າວໂກຍັງອັບເດດຢູ່ ໂດຍ ອີກຢ່າງເຮົາຫິວເຂົ້ານະ ໂດຍ ກິນເຂົ້າ ໂດຍ ຖືວ່າເຂົ້າແລງກັບເຂົ້າທ່ຽງພ້ອມກັນເລີຍເນາະ ຢູ່ທີ່ບ້ານນ້ອງໃໝ່. ຈັ່ງໃດ ເມືອບ້ານບໍ່? ກໍເມືອແຫຼະ ເມືອບ້ານເມືອຊານ. ລະວ່າໄປນອນບ້ານພັກບໍ່? ຂີ້ຄ້ານອາບນ້ຳ ນີ້ເວົ້າຄວາມຈິງນີ້. ເອີ ຢາກນອນບ້ານພັກ ຂີ້ຄ້ານອາບນ້ຳ. ແມ່ນ. ເອີ ເບິ່ງຕົວຈິງເອົາ ຖ້າມັນບໍ່ດຶກແຮງກະໄດ້ບ້າງ ຖ້າມັນດຶກກະຄ່ອຍຈຶ່ງວ່າກັນ. ເວົ້າຄວາມຈິງ ມື້ວານກໍບໍ່ໄດ້ອາບນ້ຳອີກ. ໄປເອົາ ມື້ນີ້ບໍ່ອາບນີ້ ຢູທູບເບີຊື່ດັງລາວໃຕ້ ບໍ່ໄດ້ອາບນ້ຳຫ້າມື້ແລ້ວ ພີ່ນ້ອງເອີຍ. ອາກາດຊ່ວງນີ້ໜາວແຮງເດ້ເນາະ. ບໍ່ຈົນອາບບໍ່ມື້ຄືນ? ຮະ? ບໍ່ ແທ້ບໍ່ໄດ້ອາບ ມື້ຄືນບໍ່ໄດ້ອາບອີ່ຫຼີ ເວົ້າຄວາມຈິງ ບໍ່ໄດ້ອາບມື້ຄືນ. ໂອ້ ໜາວແຮງເລີຍ ແບບ 7 ອົງສາ ໜາວແຮງມື້ຄືນ ຢູ່ບ້ານເຮົາ. ມັນຈະໄປລ້າງໜ້າ. ຢູ່ນີ້ເທົ່າໃດ? ຈັກອົງສາຢູ່ນີ້? ປະມານ 10 ປາຍ ປະມານ 7 ອົງສາ. 10 ປາຍອົງສາ. 10 ປາຍເບິ່ງ 10 ປາຍອົງສາມັນຈະ ຕອນນີ້ໄດ້ບໍ່? 17. 17. ເຊກອງ 17 ແຕ່ທ່າແຕງບໍ່ອອກພຸ້ນກະ ກິນເບິດເລີຍ. ເຊກອງ 16 ທ່າແຕງວ່າແມ່ນ 13 14 ບໍ່? ຢູ່ນີ້ເຮົາ 15 16 ທຳມະດາ. ແມ່ນ. ເພາະມັນຕ່ຳ. ນັ່ງເບິ່ງໝູ່ກິນເຂົ້ານະ ໝູ່ກິນເຂົ້າບໍ່ລົງເລີຍ. ຈົນເບິດແລ້ວເດ້ ບໍ່ມີຈັດການເນາະ ຕອນນັ້ນນະ. ບໍ່ກິນນຳເພິ່ນແດ່. ກິນແລ້ວ. ກິນຕອນໃດ? ກິນຕອນອອກມາແຕ່ວຽກກິນ. ມາແຕ່ວຽກ. ເອີ ກິນອີ່ຫຼີເດ້. ໂດຍ. ຫິວ. ໂດຍ. ເດີນທາງເບິດມື້ ຫິວອີ່ຫຼີນະ. ວ່າຊິແວ່ຢູ່ ເຫັນເອື້ອຍກໍເບິ່ງຢູ່ ສ່ອງໄປສ່ອງມາ ບໍ່ເຫັນໃຜນະ. ໄປເລີຍ. ກຳລັງພາກັນມາແຕ່ວຽກເນາະ. ມັນປານທີ່ເຂົາວ່າຂີ່ລົດໄກ. ແມ່ນບໍ່? ລຳນັ້ນເຫັນຂີ່ແຕ່ລະເທື່ອກໍເນາະ ບ່າວເຈັບ. ສ່ວນຫຼາຍຄັນບ່າວເຈັບນີ້ແນມຢູ່ກັບເພິ່ນກໍໄດ້ພຸ້ນແຫຼະ. ເອີ ບ່າວຕູນຫັ້ນແຫຼະ ຂີ່ລົດໄກພຸ້ນແຫຼະ. ບ່າວຕູນບໍ່ແນມບໍ່? ບໍ່ແນມດອກ. ວ່າໄປ ແນມຄືກັນ. ບ່າວເຈັບນີ້ຢຸດເດ້ ຢຸດຖາມເດ້. ໂດຍ. ແມ່ນແລ້ວ ບ່າວເຈັບຄັນເພິ່ນມາທາງນີ້ແຕ່ລະເທື່ອ ຈອດລົດໄວ້ແລ້ວແຫຼະ ເອີ້ນໃສ່ເດ້ເພິ່ນ. ບ່າວຕູນນີ້ເຊີຍເລີຍ. ບ່າວຕູນເຊີຍເລີຍ. ໂອ້ ເວົ້າ ອັນນີ້ຮູ້ລະ ເຫັນກັນເບິ່ງໃຫ້ກັນ ເອີ ບໍ່ຢູ່. ໂດຍ ໂດຍ. ສ່ອງຢູ່ວ່າໄປໃສເນາະ ສ່ອງ ເວົ້າຢອກທີມງານເພິ່ນຊື່ໆດອກພີ່ນ້ອງເອີຍເນາະ. ທີ່ຈິງເພິ່ນກະນັດກັນ ບາງທີກະພົວພັນກັນນີ້ແຫຼະ. ຢູ່ນີ້ນີ້ບໍ່ໄດ້ນັດນະ ຄັນມາທາງນີ້ ໂດຍ ບໍ່ໄດ້ນັດ ຄັນເຮັດຢູ່ເຮືອນກໍຊວນ. ໂດຍ. ເພາະວ່າເຈົ້າຖິ່ນເນາະ. ເຈົ້າຖິ່ນມັນໄກແຮງ. ໂດຍ ໂດຍ. ແມ່ນ ວານນີ້ກໍໄດ້ມາອັບເດດ. ເຮົາເກງໃຈ ບາງທີມື້ທີ່ເອື້ອຍບໍ່ສະດວກນະ. ໂດຍ. ເກງໃຈ. ນີ້ ເນາະ ກິນຄືຢາກເນາະ. ຫິວ. ຫິວບໍ່? ຫິວອີ່ຫຼີບໍ່? ຫິວອີ່ຫຼີ. ມີບໍ່ຂອງກິນຢູ່ເຮືອນ? ຈັກໜ້ອຍເຮົາໄປກິນດິ. ກິນ. ມີບໍ່? ບໍ່ທັນມາກິນເຂົ້າຢູ່ເຮືອນພຸ້ນນະ. ຂາຍຫຍັງ? ສັດບໍ່? ຫຼືວ່າຜັກ? ຂາຍແລ້ວຢູ່. ຜັກຫັ້ນແຫຼະ. ຜັກບໍ່? ກິນແຕ່ຜັກແຕ່ຫຍ້າ. ບໍ່ ບ່າວມິກນີ້ຟັງທຳມະເດ້ ຕອນໄປນອນນຳບ່າວມິກ. ພໍບໍ່? ເອີ ຜູ້ໃຫຍ່ ຟັງທຳມະ ຜູ້ໃຫຍ່ກໍແນວນັ້ນແຫຼະ. ແມ່ເຮົານີ້ເພິ່ນຟັງທຳມະ ເບິ່ງໜັງໄທ ເບິ່ງຢູ່ຫັ້ນແຫຼະ. ດີແຕ່ເບິ່ງໜັງໄທ. ບໍ່ໄດ້ເບິ່ງໜັງ ບໍ່ໄດ້ເບິ່ງທີມງານເຮົາ. ບໍ່ ລາວກໍເບິ່ງຍາມມີເນັດ. ເບິ່ງຢູ່ບໍ່ທີມງານເຮົາ? ເບິ່ງ ເບິ່ງ. ຄັນວ່າບໍ່ເບິ່ງນີ້ຊິໄປຫາແລ້ວຢູ່ເຮືອນ. ບໍ່ຕີແມ່ຂ້ອຍ. ກ້າເອີ ຄົນເຖົ້າກໍບໍ່ເວັ້ນເນາະ. ຄືວ່າຝົນເນາະ. ໄກ່ລັດທາງກໍບໍ່ເວັ້ນເນາະ ບີບແກເລີຍ. ບໍ່ໄດ້ໄປວຽກບໍ່ມື້ນີ້ນ້ອງໄມ? ບໍ່. ພັກຜ່ອນບໍ່? ໂດຍ. ອໍ ພໍດີສອງມື້ແລ້ວເນາະ. ໂດຍ. ໂດຍ. ອ້າວ ມື້ວານກໍຢູ່ຫວາ? ແມ່ນ. ວານນີ້ນ້ອງເພິ່ນກໍພັກຜ່ອນ ພໍດີໄປຊື້ຂອງກິນເນາະ. ໂດຍ. ຢ້ານເຂົາໄລ່ອອກແລ້ວບໍ່ຈັກ. ຮ້ອນຫຼາຍ ຍ້ອນກັບທີມງານກໍມີແຫຼະ ເຮົາຖ່າຍຄລິບ ນ້ອງເພິ່ນກໍຢູ່. ເອີ ກໍບໍ່ຕິແລ້ວ. ຕົວຕໍ່ຜັກນັ້ນລະເນາະ ວານນີ້ເນາະ. ໂດຍ. ນີ້ ຄັນທີມງານໂດຍສະເພາະຜູ້ນີ້ວ່າບໍ່ຕ້ອງຫ່ວງ ກະພຸ້ນພຸ້ນແຫຼະເພິ່ນມາ. ຄັນບໍ່ຄ່ຳກໍແມ່ນເຊົ້າ. ມື້ອື່ນຈັກໂມງຊິມາທາງນີ້? ຮະ? ປະມານ ກຳນົດບໍ່ໄດ້ນະ ແລ້ວແຕ່ເຮົາສະດວກມາ. ເພາະຖ້າບໍ່ຂາຍຫຍັງນະ. ຈະໄດ້ບໍ່ມີເຂົ້າເບິດບໍ່ ຫຼືວ່າຈະໄດ້? ໂອເຄລະ. ໂອເຄລະບໍ່? ຫຼືວ່າໄປຫານ້ອງບອງບໍ່? ໄປຫານ້ອງບອງແລ້ວມານີ້. ບໍ່ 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 ມາທາງນີ້ກ່ອນເລີຍກໍໄດ້ ແລ້ວຊິກັບວົນໄປທາງນັ້ນ ແລ້ວກໍເມືອເຮືອນເລີຍ. ແລ້ວກໍແວະໄປຫານ້ອງເດີມ ຄັນລາວຢູ່ເຮືອນ. ແມ່ນ. ຄັນນ້ອງເດີມຢູ່ທົ່ງຫວາຍນີ້ບໍ່ໄດ້ແວະ ເພາະວ່າລາວກໍມີຄົນບໍ່ຊົງຊິໄດ້ເຫງົາດອກ. ແລ້ວຢູ່ບ້ານເຮົາກໍແວະໄປຫານ້ອງ ເພາະວ່າເພິ່ນກຳລັງຄິດເຖິງແມ່ພິມເດ້ ເພິ່ນກຳລັງໂສກເສົ້າເດ້. ຮູ້ສຶກວ່ານ້ອງເດີມກັບສາວນະນີ້ ສາວນະຄິດເຖິງແມ່ພິມນີ້ຫຼາຍທີ່ສຸດ. ເຫັນຢູ່ບໍ່ຄລິບ? ເຫັນ. ເຫັນຕອນໃດ? ຕອນບໍ່ແມ່ນຢູ່ໃນໜ້າເຮືອນບ່າວນຸ່ງບໍ່? ສາວນະແລ່ນເຂົ້າໄປກອດ ຕອນນັ້ນກໍມີ ລົງເມື່ອກີ້ນີ້ນະ. ແມ່ນບໍ່? ຄລິບບໍ່ຕຽງ. ໂອ້ ຕອນໄປສົ່ງແມ່ພິມບໍ່? ໂດຍ. ແລ້ວກໍເວົ້າແຫຼະ ແມ່ພິມ ຂ້ອຍຍັງບໍ່ທັນໄດ້ຂອງຂວັນປີໃໝ່ ແມ່ພິມ ເຈົ້າຄືກອດແຕ່ນ້ອງເດີມ. ວານນີ້ກໍໄລຟ໌ສົດ ກໍເພິ່ນກໍເຂົ້າໄປເດ້ ໄປຖາມບ່າວໂກ້ເດ້ ໃນໄລຟ໌ສົດກັບບ່າວໂກ້ວານນີ້. ກັບບ່າວໂກ້ບໍ່ໄລຟ໌ສົດ? ແມ່ນ. ໄລຟ໌ສົດກາງເວັນ? ໄລຟ໌ສົດກາງເວັນ. ເອົາ ບໍ່ທັນເຂົ້າໄປເບິ່ງຊ້ຳ. ແມ່ນ ຊ່ວງ ເຮັດຫຍັງເດ? ທຳອິດນີ້ແມ່ພິມມີຕົ້ນກັບແມ່ເພັນ ຢູ່ໄປຢູ່ມາໝູ່ກະທັ່ງແມ່ເພັນບໍ່ຢາກເຂົ້າໃກ້ ແລ້ວມັນເກີນນະ. ໂດຍ. ເກີນຫຼາຍ. ຄັນຊິວ່າຈັ່ງແລ້ວກໍແນວບໍ່ເຕັມເນາະ ບໍ່ເຕັມ ອັນນັ້ນ ບໍ່ເຕັມ. ແມ່ນ. ຕອນນີ້ບໍ່ເຕັມ ເກີນ ເກີນ ເກີນຄຳວ່າບໍ່ເຕັມ ເກີນນະ. ໂດຍ. ແລ້ວຮູ້ກວ່າເຮົາ ໄອ້ພອນຍັງຫຼາຍກວ່າເຮົາອີກ. ເຜັດບໍ່? ບໍ່ ບໍ່. ບໍ່ໄດ້ເຜັດບໍ່? ມາເຊີ. ສີບໜາວຊື່ໆ ບໍ່ໄດ້ເຜັດເນາະ ສີບໜາວຊື່ໆ. ອີ່ມ ອີ່ມແທ້ອີ່ມວ່າ. ບໍ່ໄດ້ດັງໄຟແຕ່ຕອນລອບຄ່ຳເນາະ. ດື່ມແລ້ວບໍ່ນັບ? ດື່ມແລ້ວ. ໂອເຄ. ຖ່າຍຄລິບຢູ່. ແມ່ນ ໃຫ້ທັງບ່າວເຈັບກັບບ່າວຕູນ ແລ້ວກໍນ້ອງໃໝ່ເລີຍ ພ້ອມທີມງານ. ນ້ອງໃໝ່ປິດຄລິບໄປນີ້ ປິດຄລິບ. ວ່າແຕ່ນີ້ໃຫ້ປິດນີ້ ຄລິບນີ້ກ່ຽວກັບຫຍັງ? ພົບທີມງານມື້ນີ້ນີ້ ຫົວຂໍ້ຂອງຄລິບນີ້ມີຊື່ວ່າຈັ່ງໃດ? ເຈີນອກກໍໄດ້. ເພາະວ່າ ມີແຕ່ວ່າໃຫ້ບ່າວຕູນບອກ ຄືບ່າວຕຽງບອກ ແນະນຳຊະ ຈັງຫວະປິດຄລິບອີ່ຫຍັງແບບນີ້ແບບນີ້ນະ. ແມ່ນ ຄືທີ່ຈິງໃນການປິດຄລິບນີ້ ມັນບໍ່ໄດ້ມີ ຄືໃຫ້ຄົນອື່ນປິດຄລິບ ມັນບໍ່ໄດ້ອີ່ຫຍັງໃດເນາະ. ໂດຍ. ທີ່ສຳຄັນມັນຢູ່ທີ່ຕົວເອງຫັ້ນແຫຼະ. ໂດຍ. ຖ້າຖາມວ່າໃຫ້ຝາກແນວນັ້ນແນວນີ້ ແນະນຳ ທີມງານກໍຝາກໄດ້ ແນະນຳໄດ້. ໂດຍ. ຕົວຢ່າງວ່າ ຝາກແດ່ເດີ ຝາກຊ່ອງຂອງສາວໜູນາແຟມິລີ ຕອນນີ້ຜູ້ຕິດຕາມຜ່ານແລ້ວ ຍັງແຕ່ຊົ່ວໂມງບໍ່ທັນຜ່ານເດີ ກໍຢ່າລືມເຂົ້າມາເບິ່ງເດີ ຄົນລະ 2-3 ນາທີກໍເອົາ ປະມານນັ້ນນະ. ເອົາ ກໍຖືວ່າມັນບໍ່ແມ່ນການສອນເດີ. ໂດຍ. ແຕ່ວ່າເປັນການແນະນຳໂອ້ລົມວ່າຊັ້ນຊະ. ແມ່ນ. ຖ້າມັນເປັນບົດຮຽນກໍເອົາໄປນຳໃຊ້ ຖ້າບໍ່ເປັນບົດຮຽນກໍບໍ່ເປັນຫຍັງ ເຮົາກໍເອົາຄຳນີ້ມາຈາກບ່າວຕຽງ ຊິເອີ້ນຊື່ໜຶ່ງກໍຈາກອາຈານສອນຂອງເຮົາຫັ້ນແຫຼະ. ໂດຍ. ຈາກອາຈານສອນ ເພາະວ່າມາແລກບົດຮຽນເດ້ນຳ. ແມ່ນ. ມີນຳຄລິບຂອງບ່າວບໍ່ມິກບໍ່? ໂດຍ. ທີ່ເພິ່ນເວົ້າ ໄດ້ເບິ່ງຢູ່ບໍ່? ເພິ່ນກໍເວົ້າຢູ່ວ່າ ການປິດຄລິບ ໃຫ້ຜູ້ອື່ນປິດຄລິບ ມັນບໍ່ໄດ້ສົ່ງຜົນອີ່ຫຍັງດອກ ມັນບໍ່ໄດ້ສົ່ງຜົນດີອີ່ຫຍັງດອກ. ໂດຍ. ເພາະວ່າຫຍັງ? ໃຫ້ແຕ່ຜູ້ອື່ນປິດຄລິບ ເຮົາລະບໍ່ໄດ້ປິດ ລະເຮົາຢູ່ບ່ອນເກົ່າຄືເກົ່າ ເຮົາບໍ່ໄດ້ພັດທະນາຫຍັງເດ້. ໂດຍ ໂດຍ. ການປິດຄລິບມັນເຮົາເອງນີ້ແຫຼະປິດ. ໂດຍ. ແຕ່ວ່າຖ້າ ຂອງເຮົາ ແມ່ນ ຖ້າໃຫ້ ທາງວ່າ ຢາກຝາກຊ່ອງໃຫ້ແດ່ວ່າຊັ້ນ ແນະນຳແດ່ ທີ່ກໍພໍໄດ້ແນະນຳໄດ້ຢູ່ ເທົ່າທີ່ຮູ້ມາດອກ ກໍບໍ່ໄດ້ຮູ້ຫຼາຍນະ ແນະນຳ. ສະແດງວ່າຊ່ອງຂອງເອື້ອຍນີ້ ຜູ້ຕິດຕາມຜ່ານແລ້ວແມ່ນບໍ່? ແມ່ນ. ແຕ່ວ່າຍັງເວລາ ຫຼືວ່າຊົ່ວໂມງ ແມ່ນ ຍັງ ບໍ່ທັນຜ່ານເທື່ອນະ. ທາງເອື້ອຍນິດລຽບຮ້ອຍ. ໂດຍ. ໄດ້ເງິນ ກຳລັງເກັບຫຼຽນ ກຳລັງເກັບຫຼຽນ ລໍຫຼຽນຢູ່ ໄດ້ຈັກພັນແລ້ວ? ໂດຍ. ໄດ້ ກຳລັງໄດ້ ໄດ້ເທົ່າໃດ? ປາຍ. ໂອ້ ຫຼາຍເດືອນນີ້ 50 ປາຍ. ໂດຍ. ໂອ້ຍ ໂດຍ ຢາກຖາມເອື້ອຍສອງຄົນນີ້ ເຮັດຄລິບນີ້ ຮູ້ສຶກວ່າແນວໃດ? ຍາກບໍ່ ຫຼືວ່າສະບາຍ ກັບການທີ່ຄືເອື້ອຍນີ້ ຊ່ຳຊາຊິໄດ້ເງິນຫັ້ນນະ 50 ຫຼຽນ? ໂດຍ. ແບບຄວາມຮູ້ສຶກຂອງເອື້ອຍເປັນແບບໃດ? ລຳບາກຫຼືວ່າງ່າຍ? ເວົ້າຄວາມຈິງ. ທີ່ຈິງເບື້ອງຕົ້ນເນາະ. ໂດຍ. ໂດຍ ໃນຄວາມຄິດສ່ວນຕົວ ແຕ່ວ່າທາງອື່ນເຮົາກໍບໍ່ຮູ້ພີ່ນ້ອງເອີຍເນາະ ແຕ່ສຳລັບສະໜິດນີ້ ຄັ້ງແລກນີ້ກໍຄິດຢ່າງໜຶ່ງກໍຢາກຍາກເດ້ພີ່ນ້ອງເນາະ ເພາະວ່າຄັນມາຄິດອີກແບບມຸມໜຶ່ງກໍບໍ່ຍາກພີ່ນ້ອງເນາະ ແບບວ່າໃຈເຮົາມັກຫັ້ນນະ. ໂດຍ. ໂດຍ ຄັນໃນສ່ວນຕົວສະໜິດພີ່ນ້ອງເອີຍເນາະ ກໍຊິເວົ້າສ່ຳນີ້ແຫຼະ ບາດເຈັບເອີຍ. ໂດຍ. ຖ້າຖາມວ່າຄຸ້ມຄ່າບໍ່ກັບການແບບ ຄືເອື້ອຍລະເຮັດຄລິບມາຫັ້ນນະ ແລ້ວກໍໄດ້ 50 ຫຼຽນ ຄຸ້ມຄ່າບໍ່? ຕົວຢ່າງວ່າໄປທຳງານແລ້ວກໍໄດ້ສ່ຳນີ້ ແຕ່ວ່າເອື້ອຍເຮັດຄລິບຫັ້ນນະ ທຸກມື້ແຕ່ໄດ້ສ່ຳນີ້ນີ້ຄຸ້ມຄ່າບໍ່? ຕາມທີ່ເອື້ອຍຄິດນະ. ໂດຍ ເວົ້າຄວາມຈິງເລີຍ. ໂດຍ ທີ່ຈິງແທ້ກະຊິວ່າຄຸ້ມຄ່າບໍ່ ກະຍ້ອນໃຈມັກນະ ບໍ່ຄຸ້ມຄ່າກະເຮັດນະ ຍ້ອນວ່າເຮົາຢາກຊ່ອຍຜູ້ທີ່ວ່າທຸກຈົນນີ້ແຫຼະເນາະ. ໂດຍ ແມ່ນ ຢາກດຶງແບບເຮົາເຫັນໃນຄອບຄົວເພິ່ນ ຄືຕົວຢ່າງແບບນ້ອງໄມ້ນີ້ແຫຼະ ເຮົາເຫັນຫັ້ນນະ ແຕ່ລະຄັ້ງເຮົາຕ້ອງມາອັບເດດໃຫ້ເພິ່ນຕະຫຼອດນະ ແບບວ່າໃຫ້ທາງທີມງານເຮົາກະໄດ້ຮັບຮູ້ນຳເພິ່ນຫັ້ນນະ. ໂດຍ ໂດຍ ຊິວ່າຄຸ້ມຄ່າບໍ່ ຄືໃນມຸມແງ່ໜຶ່ງກະບໍ່ຄຸ້ມຄ່າ ຍ້ອນໃຈມັກ ກະຍັງວ່າ ແມ່ນ ຢາກຊ່ອຍແບບວ່າ ນີ້ແຫຼະ ຄົນລາວເຮົານີ້ແຫຼະ. ໂດຍ ນີ້ແຫຼະ ໂດຍ ທີ່ບ່າວເຈັບຢາກບອກຫັ້ນນະ. ໂດຍ ຖາມວ່າເຮັດຢູທູບນີ້ຄືເອື້ອຍລາວ ສິ່ງທີ່ໄດ້ມາມັນບໍ່ຄຸ້ມເລີຍ. ໂດຍ ຖ້າເວົ້າເລື່ອງເງິນຫັ້ນນະ. ໂດຍ ແຕ່ວ່າເວົ້າເລື່ອງການມັກຊ່ວຍເຫຼືອນີ້ ອັນນີ້ເວົ້າຕ່າງອີກແບບໜຶ່ງ. ແຕ່ວ່າຖ້າປຽບໃສ່ໄປທຳງານອື່ນໆ ແລ້ວກໍທຳງານຖ່າຍຄລິບຫັ້ນນະ. ໂດຍ ມັນກະໄດ້ໜ້ອຍກວ່າ ແຕ່ວ່າເຮົາມີໄດ້ແລ້ວກະມີເສຍ ບ່ອນຫັ້ນແຫຼະ. ໄດ້ກໍຄືເຮົາໄດ້ໄປຊ່ອຍ ໄດ້ອັນນີ້ຕາມ ໂດຍ ຄວາມທີ່ເຮົາມັກ ປະມານນັ້ນ. ກະຢາກຝາກເຖິງເອື້ອຍໜູນາ. ໂດຍ ຖ້າວ່າຢາກເຮັດຄລິບ ມັນຕ້ອງຂະຫຍັນ. ໂດຍ ຖ້າຕົວຢ່າງວ່າປຸບ ຜ່ານປຸບຫັ້ນນະ ຜ່ານປັບ ກອກຂໍ້ມູນລຽບຮ້ອຍ ຖ້າບໍ່ຖ່າຍຄລິບບໍ່ໄດ້ເດ້. ໂດຍ ຈະຕ້ອງລົງຄູ່ມື້ ຢ່າງຕ່ຳນີ້ສາມຄລິບ. ໂດຍ ບໍ່ມີຫຼໍເຈັບໄຂ້ນະ ເອົາຄລິບໜຶ່ງໃຫ້ມັນໄດ້. ຖ້າຫ່າງແລ້ວ ຕົວຢ່າງວ່າມື້ໜຶ່ງສອງມື້ບໍ່ໄດ້ລົງ FC ຍັງໃຫ້ອະໄພຢູ່. ໂດຍ ແຕ່ວ່າມື້ໜ້າອີກ ມັນກໍມີອີກ ຫ່າງອີກ 2-3 ວັນ 4-5 ວັນນີ້ ເຂົາຊິເຊົາຕິດຕາມທັນທີ. ແມ່ນຢູ່ ເຂົາບໍ່ໄດ້ກົດຍົກເລີກ. ໂດຍ ແຕ່ວ່າຄລິບມັນຊິບໍ່ດັນ. ໂດຍ ສະນັ້ນແຫຼະຕ້ອງລົງເລີຍ ລົງເລີຍ. ກໍຄືເຮົາເບິ່ງໜັງຫັ້ນແຫຼະ ເຮົາຢາກເບິ່ງຕອນຕໍ່ໄປ ເຮົາຢາກເບິ່ງ ຢາກເບິ່ງ ຢາກເບິ່ງ ເອື້ອຍຢາກເຮັດຫຍັງເດ້ ເຮັດຫຍັງເດ້ມື້ນີ້ນະ. ໂດຍ ຖ້າມື້ໃດລະເອື້ອຍຢຸດ ເຂົາກຳລັງມັກຢູ່ ອັນນີ້ຢຸດ ໃຫ້ອະໄພ ບັດມື້ໜ້າມາຢຸດອີກ ເຂົາກໍເລີ່ມບໍ່ມັກລະ. ໂດຍ ອໍ ໂດຍ ໂດຍ ຢູທູບມັນກໍບໍ່ດັນອີກຫັ້ນນະ. ມີແຕ່ວ່າ ໂດຍ ຖ້າຜ່ານກົດຄື ອັນນີ້ກໍຍັງ ແມ່ນບໍ່? ຜ່ານແລ້ວ ຜ່ານແລ້ວ ກອກຂໍ້ມູນລຽບຮ້ອຍ. ໂດຍ ລໍແຕ່ພິນ ແຕ່ວ່າຄືກັບບ່າວຕູນນີ້ ບໍ່ ຍັງແຫຼະ ຍັງ ຄັນຊິເວົ້າເດ້ ໄປທຸກວັນເລີຍ ບໍ່ມີວັນ ບໍ່ມີມື້ໃດທີ່ພັກຜ່ອນ. ບ່າວເຈັບຫາກັບມື້ວານ ບໍ່ມີລົດ. ໂດຍ ມື້ວານນີ້ບໍ່ໄດ້ໄປ ກາຍນັ້ນໄປທຸກມື້ເລີຍ. ໂດຍ ໄປທຸກມື້ອີ່ຫຼີເດ້ ຄັນບໍ່ໄປບໍ່ໄດ້. ຂະໜາດເຮົາໄປເຮົາຍັງບໍ່ໄດ້ ຂະຍ້ອນຜູ້ຖ່າຍກອກໆແກກໆ ກໍຄືຕົວຢ່າງຄືບ່າວໂກ້ລາວກໍບໍ່ໄດ້. ໂດຍ ແມ່ນບໍ່? ຜູ້ຕິດຕາມຫຼັກແສນ ແຕ່ວ່າລາວບໍ່ໄດ້ປານໃດ. ເຫັນບໍ່? ລາວພັກດົນຫຼາຍ. ໂດຍ ຄືອ້າຍຕຽງນີ້ເຈັບສ່ຳໃດສ່ຳໜຶ່ງໄປ. ໂດຍ ແມ່ນ ປະມານນັ້ນ ເຮັດຄລິບຕ້ອງຖ່າຍເລີຍ. ຖ້າຄິດວ່າໃນເຮົາຮັກ ເຮົາຄືຊິເຮັດໄດ້ຢູ່. ຖ້າວ່າ 50-50 ນີ້ຍາກ. ແມ່ນ ຂ້ອຍບອກເລີຍ ຍາກເລີຍ. ເຈີ FC ທຳມະດາຄືບ່າວເຈັບ ຖ້າຈຸເອື້ອຍເຈີຄືເຮົານີ້ ໄປເບິດ. ໂດຍ ແມ່ນ ແຕ່ເຮົານີ້ບໍ່ເປັນຫຍັງ ເພາະວ່າ ໂດຍ ເບື້ອງເລິກເບື້ອງຫຼັງບໍ່ມີໃຜຮູ້ຫັ້ນນະ. ໂດຍ ແຕ່ເຮົາກໍບໍ່ເປັນຫຍັງ ເຮົາກໍບໍ່ຂໍຕອບ ບາງທີກໍກົດຫົວໃຈໄປ. ໂດຍ ຂອບຄຸນທີ່ເຂົ້າມາເບິ່ງໃຫ້ກຳລັງໃຈ. ແມ່ນຢູ່ ເຂົາເມັ້ນ ບາງທີມັນເຈັບສຳລັບເຮົາ ແຕ່ວ່າໃນເບື້ອງເລິກເບື້ອງຫຼັງຂອງເຂົາກໍຄື ເຂົາສົງສານເຮົາ ເຂົາຢາກໃຫ້ເຮົາປ່ຽນແປງນະ ປະມານນັ້ນ. ບໍ່ເຊື່ອເຂົ້າໄປເບິ່ງຄລິບເລີຍ ທຸກຄລິບບ່າວເຈັບເຈີມາຕະຫຼອດ. ໂດຍ ຫາກໍມາເຈີນ້ອງໃໝ່ FC ເຂົ້າມາອີກ. ອໍ ໂດຍ ໂດຍ ແຕ່ເຈີໜັກເຕີບຢູ່ ໜັກຫຼາຍກວ່າໝູ່ລາວໃຕ້ນີ້ ເຮົາອັນດັບໜຶ່ງເລີຍ. ໂດຍ ມີແຕ່ວ່າຕ້ອງສູ້ຫັ້ນແຫຼະ ສູ້ນຳກັນ ແມ່ນ ໄປເລີຍ ສູ້ນຳກັນ ບຸເລີຍ. ໂດຍ ຖືກໄປຄົນດຽວກໍໄປ ຖືກໄປກັບທີມງານກໍໄປ ບໍ່ເຈັບ ແຕ່ວ່າກໍລັອກກໍລ່ອນຄືກັນ. ໂຕທຳທຸລະກັນເດີ. ໂດຍ ໂດຍ ແຕ່ວ່າກໍລ່ອນຄືອ້າຍຕຽງລາວເວົ້າຫັ້ນແຫຼະ ສອງຄົນກັບບ່າວຕູນ. ໂດຍ ແຕ່ວ່າເຮົານີ້ ເຮົາເຮັດແທ້ອີ່ຫຼີ ເຮົາເຮັດຄືໄປຊ່ອຍອັນດັກຈຶງອີ່ຫຍັງ ເຂົາຈັບໄປຫຍັງນີ້ ເຮົາກໍຊ່ອຍທຸກຢ່າງເລີຍ ເຮົາ ໂດຍ ຍິນດີຊ່ອຍ ແຕ່ວ່າມີບາງອັນນີ້ນະ ເຮົາຢາກຢອກຫຼິ້ນນະ. ໂດຍ ທີມງານເຮົາ ບາງທີກໍທີມງານຍໍເຄື່ອງແລ້ວ ຄືບ່າວເຈັບນີ້ມັກນະ ຕົວຢ່າງວ່າໂຕນີ້ຍໍ ເຮົາກໍຍໍແລ້ວ ແຕ່ວ່າເບິດເລີຍເຄື່ອງ ເຮົາກໍຕິແລ່ນໄວ້ນີ້ ຕິແລ່ນໄວ້ນັ້ນນະ ຄືຊິຊ່ອຍນະ. ໂອ້ ເຮົາຢອກໆທີມງານໃຫ້ ໂດຍ ມີສີສັນໃນຫັ້ນນະ. ຄວາມເຮຮາເນາະ. ແມ່ນ ບາງ FC ເຂົາກໍຢາກໃຫ້ປ່ຽນແປງ ບາງ FC ກໍເຂົາບອກໃຫ້ເຮັດແບບນັ້ນ. ໂດຍ ມັນ ມັນຊິມ່ວນຫັ້ນນະ. ໂດຍ. ຄັນມັນຄຶມເລີຍ ໃຜກໍຄຶມ ມັນກໍເຂົ້າກັບຄົນອື່ນໄດ້ຍາກຫັ້ນນະ. ໂດຍ. ກໍຄືນ້ອງໃໝ່ເດ້ ແຕ່ກ່ອນລະອາຍ ເຮົາເຮັດແນວໃດກໍໄດ້ໃຫ້ນ້ອງແບບເຂົ້າມາຖ່າຍອັນນັ້ນຄລິບໃຫ້ໄດ້. ໂດຍ. ປະມານນັ້ນ. ໂດຍ. ມັນອາດຊິບໍ່ມີຄວາມຮູ້ ອັນນັ້ນບໍ່ມີສາລະ ແຕ່ວ່າເຮົາຄັນໄດ້ເວົ້າ ເວົ້າເລີຍ ປະມານນັ້ນ. ໂດຍ ໂອເຄ. ຂອບໃຈ. ໂດຍ ໂອເຄ ບັດນີ້ເນາະ ແຕ່ວ່າຕັ້ງໃຈເດີ. ໂດຍ ໂດຍ ຖືວ່າມາແລກປ່ຽນປະສົບການນຳ. ໂດຍ. ຖ້າຊິວ່າຈັ່ງໜຶ່ງກໍລຸ້ນພີ່ໆເນາະ ເພາະວ່າເພິ່ນມີປະສົບການກ່ອນເດ້. ແມ່ນຢູ່ ສາວໜູນາເປັນເອື້ອຍເນາະ ແຕ່ປະສົບການທາງດ້ານນີ້ ສາວໜູນາບໍ່ທັນໄດ້ມີ. ໂດຍ. ເພາະວ່າຍັງເປັນ ຄັນຊິວ່າຈັ່ງໜຶ່ງກໍນ້ອງໃໝ່ເນາະ ກຳລັງເຂົ້າມາໃນ ນ້ອງໃໝ່ ໂດຍ ກຳລັງເຂົ້າມາໃນ ເຂົາເອີ້ນວ່າຈັ່ງໃດ ໃນ ໂຄງການ ໂຄງການສາຍບຸນເນາະ ໂຄງການສາຍມືດ. ແມ່ນ. ເອົາອີກແລ້ວ ຍັງບໍ່ແລ້ວ. ມາຖອດຖອນບົດຮຽນແດ່ເນາະ. ໂອເຄ ພີ່ນ້ອງເອີຍ ຕອນນີ້ກະສາວໜູນາກະໄດ້ເວລາແລ້ວເນາະ ພີ່ໆນ້ອງໆເນາະ. ສາວໜູນາພ້ອມດ້ວຍທີມງານກະກາບຂອບອົກຂອບໃຈພໍ່ໆແມ່ໆ ເບິດສູ່ຜູ້ສູ່ຄົນເດີ ທີ່ເຂົ້າມາຮັບເບິ່ງຮັບຊົມຄລິບສາວໜູນາແຕ່ຕົ້ນຈົນຈົບເນາະ. ກ່ອນອື່ນກະສາວໜູນາຂໍອວຍພອນໃຫ້ພີ່ໆນ້ອງໆ FC ເບິດສູ່ໝ່ອງສູ່ບ່ອນທີ່ເຂົ້າມາຮັບເບິ່ງຮັບຊົມຄລິບສາວໜູນາແຕ່ຕົ້ນຈົນຈົບ ຈົ່ງມີສຸຂະພາບເຂັ້ມແຂງແຂງແຮງ ຫຼັບໄດ້ເງິນໝື່ນ ຕື່ນໄດ້ເງິນລ້ານເດີ ພໍ່ໆແມ່ໆ ເບິດສູ່ຜູ້ສູ່ຄົນເນາະ. ຄລິບນີ້ສາວໜູນາກະຊິໄດ້ຈົບຄລິບໄວ້ພຽງສ່ຳນີ້ເດີ ພີ່ໆນ້ອງໆ. ພໍ້ກັນຄລິບຕໍ່ໄປເນາະ.